ບໍ່ໄດ້ ຕະກີ້ມັນເຂົ້າ ຈົ່ມໄວ້ເຂົ້າຢູ່ຫັ້ນ. ໂອ້ ແຕ່ວ່ານອນນະນອນໄດ້ ນອນໄດ້ ແຕ່ວ່າບໍ່ໃຫ້ມ້າງອອກຊັ້ນບໍ່? ບໍ່ໃຫ້ມ້າງແຫຼະ ຮີດ. ເປັນຮີດ ຖ້າວ່າມ້າງນີ້ກໍຕ້ອງເສຍໄກ່ເສຍຫຍັງອີກເນາະ. ເສຍໄກ່ເສຍ ມ້າງເກັບເຄື່ອງຂອງມື້ນີ້ແຫຼະ ມື້ອື່ນນະມ້າງໄດ້ເອື້ອຍໄດ໋ ເດີ. ໂດຍ. ບໍ່ແມ່ນວ່າເກັບແລ້ວນີ້ບໍ່ໄດ້ເຮັດຫຍັງນະ ມັນບໍ່ໄດ້ເດ້ເນາະ. ອັນບໍ່ແຊງນະຢາກໃຫ້ຊ່ອຍກັນ ຊ່ອຍກໍຄືໂຕນີ້ແຫຼະນະ ວ່າຢາກໃຫ້ຍ້າຍເຄື່ອງຂອງອອກໄປ ໄປເຮືອນໝ່ອງໃດກໍໄດ້ ໄປຊົນໄປພຸ້ນ ແລ້ວກໍໝ່ອງຫຼັບໝ່ອງນອນ ຖ້າວ່າເພິ່ນບໍ່ໃຫ້ຢູ່ ເພິ່ນກໍມ້າງໂຕນີ້ ແລ້ວເຮົາຈັ່ງເອົາເຮືອນປຸກກະຕູບຢູ່ໃຫ້ແມ່ຢູ່. ໂອ້ ບໍ່ໄດ້ຕອກຕະປູ ງ່າຍຢູ່ ໂຈມອອກ ໂຈມອອກເລີຍ ຄັນມີຕະປູ. ດຽວນີ້ໄດ໋ເຮົາບາດນີ້ ຄືໜ້າຄືແບບ ໜ້າຕາຄືແບບຈະລ່ອຍຈະແລ່ວແທ້ ຄືແບບບໍ່ຊ່ວງບໍ່ຊື່ນແທ້. ມີບັນຫາຫຍັງເດ້ບາດນີ້ພີ່ນ້ອງເອີຍ ລອດບໍ່ນໍງານນີ້ຂ້ອຍ? ທັງລ່າມກໍບໍ່ຢູ່ຊ້ຳພີ່ນ້ອງ ລ່າມກໍໄປເອົາແຮງ ວ່າຈັກໜ້ອຍວ່າຊິມາວ່າຊັ້ນເນາະ ກໍເລີຍເຂົ້າມາເບິ່ງນຳກັນ ເພາະວ່າເຮົາໄດ້ພູດໄດ້ຄຸຍ ແຕ່ວ່າຢາກໃຫ້ທາງຄອບຄົວເພິ່ນໄດ້ຍົກຍ້າຍເຄື່ອງຂອງມານອນຢູ່ໃນເຮືອນໂຕນີ້ ແຕ່ວ່າມັນຈະມີນີ້ແຫຼະພີ່ນ້ອງ ຢ້ານມີບັນຫາ ເພາະວ່າທາງແມ່ນ້ອງລາລານັ້ນ ລາວບໍ່ໄດ້ໄປຄຸຍກັບເຈົ້າຂອງເຮືອນຫຼັງນັ້ນ ຫຼັງນະ ລາວບັດບໍ່ຢູ່ຊ້ຳ ມານອນຢູ່ນີ້ນະໄດ້ ແຕ່ວ່າມັນເຄື່ອງຂອງຢູ່ນີ້ນະ ມັນຮົກແຫຼະ ບາດນີ້ອັນ ຖ້າວ່າໂຈມຮື້ອອກມາແລ້ວ ຢ້ານເຈົ້າຂອງເຮືອນຜູ້ນີ້ ຢ້ານເພິ່ນເວົ້ານະພີ່ນ້ອງ ບາດນີ້ລາວກໍບໍ່ຢູ່ຊ້ຳ ອັນນີ້ລາວກໍບໍ່ໄດ້ເຄຍຖາມໃຫ້ຮຽບຮ້ອຍນະພີ່ນ້ອງ ມີແຕ່ວ່າຢາກມານອນຢູ່ນີ້ຊື່ໆ ເວົ້ານະ. ມັນບັດແຄບຫັ້ນຕິ ມັນຊິນອນໄດ້ຢູ່ບໍ່ເອື້ອຍ? ເຈົ້າມາເບິ່ງ ມາເບິ່ງ ມາພີ້ ຊິນອນໄດ້ຢູ່ບໍ່? ຂຶ້ນໄປເບິ່ງຢູ່ຫາ ຄັນວ່າກະບໍ່ໄດ້ກະ ໂອ້ຕາຍ ລະນອນໄດ້ບໍ່ສອງຄົນ? ຄັນສາມຄົນບໍ່? ສາມຄົນກັບນ້ອງເຈົ້າແຫຼະເນາະ. ໂດຍ. ສາມຄົນກັບນ້ອງລາວ ບາດນີ້ກະອັນວ່າ ໂຕນີ້ນັ້ນເລົ້າເຂົ້ານີ້ແຫຼະນີ້ ຕ້ອງ ຄັນວ່າເປັນໄປໄດ້ກະຮື້ອອກມາ ແຕ່ວ່າບັດເຈົ້າຂອງເຮືອນເພິ່ນບໍ່ຢູ່ນະ ເພິ່ນບໍ່ກ້າຮື້ອອກມາ ຊິເຮັດແນວໃດເຮົາບາດນີ້? ເອົາເຄື່ອງຂອງມາໄວ້ກ່ອນເນາະ ເອົາເຄື່ອງຂອງມາໄວ້ກ່ອນ ຖ້າວ່າເພິ່ນບໍ່ໃຫ້ມ້າງ ຫຼືວ່າບໍ່ໃຫ້ເອົາໂຕນີ້ອອກກະ ຮື້ອອກກະ ເຮົາມ້າງເອົາເຮືອນເກົ່າ ແລ້ວເຮົາປຸກຕູບເອົາເນາະເອື້ອຍເນາະ. ໂອເຄບໍ່? ໃສລູກເຈົ້າ ລູກຊາຍເຈົ້າໄປໃສເບິດນະ? ຊ່ອຍກັນເດີເນາະ. ເພາະວ່າມື້ອື່ນນີ້ຢາກໃຫ້ທາງອັນນີ້ເພິ່ນມ້າງພີ່ນ້ອງ ເຮົາກໍຊິໄດ້ເຮັດວຽກໄປຕາມຂັ້ນຕອນເລີຍ ເພາະວ່າຖ້າບໍ່ມ້າງເຮືອນໂຕນີ້ ນ້າບ່າວນີ້ກໍເຮັດວຽກໃຫ້ບໍ່ໄດ້ເດ້. ມັນເປັນເຮັດວຽກໄປຕາມຂັ້ນຕອນເດ້. ໃຊ້ເຄື່ອງຂອງເຈົ້າຍ້າຍມານຳໄດ້ບໍ່? ໂດຍ. ຢູ່ໃສຫັ້ນນະ? ເອົາໄວ້ໃນໃຕ້ຕາລ່າງເຮືອນບໍ່? ໂດຍ. ອັນນີ້ກໍຄັນວ່າລາວໃຫ້ຍ້າຍກໍເອົາໂຕນັ້ນອອກມາ ກໍໜຶ້ງເຂົ້າໜຶ້ງນ້ຳກິນຢູ່ນີ້ ໃຕ້ຕາລ່າງນີ້ ເພາະວ່າເຮືອນກໍເພື່ອຊິແລ້ວ ມັນກໍໃຊ້ເວລາຢູ່ໃດ໋. ບໍ່ແມ່ນວ່າມື້ສອງມື້ເນາະ ມັນກໍເປັນອາທິດສອງອາທິດປາຍ ເກືອບສາມອາທິດພຸ້ນບໍ່ຈັກ ມັນກໍຂຶ້ນຢູ່ກັບຊ່າງອີກຄືກັນໃດ໋ ອັນນີ້ກໍ ເອີຍເນາະ ພີ່ນ້ອງເອີຍ ແນວໃດບາດນີ້ຂ້ອຍ ມອງຊ້າຍມອງຂວາເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ນີ້ ລ່າມເຮົາບໍ່ຢູ່ຊ້ຳພີ່ນ້ອງ ບາດນີ້ຊິເຮັດແນວໃດບາດນີ້? ອະທິບາຍຊ່ອຍກັນແຫຼະບາດນີ້ ໂຕນີ້ ເພາະວ່າຢາກໃຫ້ມ້າງໂຕນັ້ນ ແລ້ວກໍຍ້າຍເຄື່ອງຂອງອອກມາຫັ້ນນະ. ຖ້າບໍ່ຊ່ອຍກັນນີ້ ບໍ່ຊຽງກໍໄປບໍ່ໄດ້ ໄປບໍ່ລອດຄືກັນແຫຼະພີ່ນ້ອງ. ເພາະວ່າເລື່ອງຈັ່ງຊີ້ຕ້ອງເປັນທາງຄອບຄົວເຂົາເຈົ້ານະ ໃຫ້ເຂົາເຈົ້າມ້າງເຮືອນຊານອອກ ແລ້ວຈັ່ງວຽກຂັ້ນຕອນຕໍ່ໄປນີ້ ບໍ່ຊຽງດຳເນີນການເອງຫັ້ນນະ. ແຕ່ວ່າຂັ້ນຕອນໂຕນີ້ຕ້ອງມອບໃຫ້ທາງຄອບຄົວເພິ່ນ. ເນາະ ທາງຊ່າງເຮົາກໍອັນນີ້ຊ້ຳເນາະ ແລ້ວຢູ່ບໍ່ທາງຊ່າງເຮົາ? ມີແຕ່ໄປຂົນເຄື່ອງຫັ້ນແຫຼະມາໄວ້ກ່ອນເນາະ. ໂດຍ. ເອົາເຄື່ອງຂອງໂຕໃດສຳຄັນກໍມາຄຸບໄວ້ນີ້ກ່ອນ. ເລື່ອງໝ່ອງຫຼັບໝ່ອງນອນກໍຈັ່ງລາວມາ ແລ້ວຈັ່ງເຈົ້າໄປຄຸຍກັບເພິ່ນອີກເທື່ອໜຶ່ງເດີ. ເນາະ. ໂດຍ. ຕາມນັ້ນແຫຼະ. ໄປ ລົງໄປເບິ່ງເຮືອນກ່ອນ ເຈົ້າຫຍັງແດ່ ມາໄປ ແລ້ວຈັ່ງອັນນີ້. ນອນຢູ່ນຳກັນນີ້ນະ ສາມຄົນ ພີ່ນ້ອງ ສາມຄົນເນາະ ກໍມີນ້ອງອີກຄົນໜຶ່ງຢູ່ນີ້ເນາະ. ໄປ ໄປເບິ່ງກ່ອນ. ໄປ ໄປເບິ່ງພຸ້ນລະ ມີຫຍັງແດ່ຢູ່ໃນເຮືອນລາວ ເອົາເຄື່ອງຂອງມາພີ່ນ້ອງ. ນອນເຮືອນຫຼັງນີ້ເປັນຫຍັງຄືໃຫຍ່ຢູ່ ຂໍນອນໄດ້ບໍ່? ບໍ່ໄດ້ເດີ. ຮະ? ທາງຮີດທາງຄອກ. ເອີ ຜິດຮີດອີກແລ້ວເນາະ. ມັນກໍໃຫ້ນອນ ແຕ່ວ່າບໍ່ໃຫ້ແປງ ຕອນນັ້ນມັນຄະລຳ ເຫັນໄດ້ແຕ່ ຫຍັບມາໃກ້ໆ ລູກ ມາພີ້. ໃຫ້ເຂົາແປງ ຄັນໄດ້ແຕ່ເຂົາຈຳຮີດເຂົາກໍເຂົາໃຫ້. ເອີ ເຂົາແຕ່ໄກ່ໜຶ່ງກໍບໍ່ມີອີກຫຍັງ. ເອີ ແບບວ່າ ໄວ້ເຂົາຕະກີ້ເຫັນ ຄັນໝົດເຂົາກໍແປງບໍ່ໄດ້ ຕະກີ້ມັນເຂົ້າ ຈົ່ມໄວ້ເຂົ້າຢູ່ຫັ້ນ. ໂອ້ ແຕ່ວ່ານອນນະນອນໄດ້ ນອນໄດ້ ແຕ່ວ່າບໍ່ໃຫ້ມ້າງອອກຊັ້ນບໍ່? ບໍ່ໃຫ້ມ້າງແລະຮີດ. ເອີ ເປັນຮີດ ຖ້າວ່າມ້າງນີ້ກໍຕ້ອງເສຍໄກ່ເສຍຫຍັງອີກເນາະ. ເສຍໄກ່ເສຍ ອໍ ແຕ່ເຂົາບໍ່ມີກໍແຕ່ວ່າຮີດ ເຂົາໃສ່ເຂົາເລີຍຕະກີ້. ເອີ ມີແຕ່ວ່າ ຊິໃຫ້ລາວເອົາເຄື່ອງຂອງຂຶ້ນໄປໄວ້ຊື່ໆ ບໍ່ຕ້ອງມ້າງ ນອນຊື່ໆ ບໍ່ໃຫ້ມ້າງ. ນີ້ເຄື່ອງເຂົາ ເຄື່ອງລາວ ນີ້ ເຄື່ອງລາວເອົາໄວ້ໃນຫັ້ນແຫຼະເນາະ. ນີ້ ໄດ້ໄວ້ ໄວ້ເຮືອນເຮົານີ້ ນີ້ ຄົບເຈົ້າຂອງກໍໄດ້ມ້າງ ບໍ່ ເມຍກໍໄປແຂກແລ້ວ. ບໍ່ໄດ້ເວົ້ານຳເມຍເຂົາຈັກ ລາວບັດບໍ່ໄດ້ເວົ້ານຳມື້ວານນີ້ເນາະ. ເອີ ເອົາ ມີແຕ່ວ່າຄັນວ່າອັນນັ້ນກະ ຄັນມັນແຄບກະເອົາໝ່ອງນີ້ໝ່ອງໄວ້ເກັບເຄື່ອງເນາະ ຂໍໄວ້ເກັບເຄື່ອງ ແລະ ໝ່ອງຫຼັບໝ່ອງນອນກະມ້າງເຮືອນຫຼັງນີ້ນະ ປຸກກະຕູບນອນເອົາເນາະເອື້ອຍເນາະ. ເອີ ສາມເຮືອນແລ້ວເນາະ. ພົບເອົາເຈົ້າຂອງກະ ເຈົ້າຂອງໃຫ້ແປງແລ້ວ ຈະບໍ່ພົບແລ້ວເຈົ້າຂອງ ຢູ່ສະໝອຍ. ຂໍແຕ່ນອນກະໃຫ້ນອນ ຂໍແຕ່ນອນກະໃຫ້ແລ້ວ ໃຫ້ນອນ. ບໍ່ໄດ້ໄປເຮົາເຮັດນີ້ ເຮົາແປງເຮັດ ເອີ ອ້າຍເອີຍ. ໂດຍ ບໍ່ໄດ້ ເລີຍ ບໍ່ໄດ້ບອກ ບໍ່ໄດ້ເວົ້າເລີຍ. ລາວເຊີຍ ລາວບໍ່ຈັກຫຍັງ ແລ້ວເຮົາຈັ່ງໃຫ້ນ້ອງແນັດມາເປັນລ່າມນຳຄຸຍນຳນະ ເພາະວ່າຈັ່ງໃດບໍ່ລອດຫັ້ນນະ. ມາ ນ້ອງແນັດເມືອແຕ່ສະໂປນ. ໄປສະໂປນ ໄປສວນເອື້ອຍເຈັບແຂ້ວ. ສະຢາຢູ່ສະໂປນ. ລາວໄປເອົາແຮງບໍ່? ບໍ່ ນ້ອງແຫຼະໄປສົ່ງແຮງກັບແມ່. ອໍ ທາງອັນລ່າມເຮົານີ້ໄປວຽກ ທາງພາຄົນໄປເຈັບແຂ້ວ. ໂອ້ ໄປສັກຢານີ້ແຂ້ວ. ໂດຍ ໂດຍ ໄປແຕ່ເຊົ້ານີ້. ເອີ ໄປສະລຸກ ຍ່າງມາພີ້ກ່ອນ ໄປທຳງານ. ອັນນີ້ພວກອັນເຄື່ອງ ອັນເຄື່ອງລາວຍ້າຍມາ ເພາະວ່າຝາກໄວ້ນີ້ກ່ອນເນາະ. ໂອ້ ເປັນເສື້ອຜ້າເນາະ ເປັນເສື້ອຜ້າກະປອກກະແປັກເນາະ. ເອີ ໄປຊະພີ່ນ້ອງ ພຸ້ນລະ ຂຶ້ນໄປເບິ່ງນຳກັນ ໃຫ້ລາວເກັບມ້ວນໆ ແລ້ວບາງເທື່ອກໍຊິໄດ້ມ້າງຫັ້ນແຫຼະ ເພາະວ່າມັນຢູ່ໃນຂັ້ນຕອນນີ້ແຫຼະ ມັນຕ້ອງເຂົ້າໃຈນຳກັນນະ. ຖ້າວ່າບໍ່ເຂົ້າໃຈນີ້ມັນກໍໄປບໍ່ໄດ້ແຫຼະພີ່ນ້ອງ ໄປບໍ່ລອດໄດ້ແບບ. ມ້າງເອົາເລີຍຊານນີ້ ນີ້ໂຊລາເຊວນີ້ມ້າງເອົາເລີຍໂຕນີ້ ມ້າງໃຫ້ລາວໄຕ່ມັນກໍໄຫຼກາຍຂຶ້ນຫັ້ນກ່ອນເນາະ. ໂອ້ຍ ກໍຊິໄດ້ມ້າງເລີຍ. ມາ ຂຶ້ນມາເບິ່ງເທິງ ຮຶບ ປາດ ລະວັງເດີລູກ. ເອົາ ຫັ້ນແຫຼະ ມ້າງເກັບເຄື່ອງຂອງມື້ນີ້ແຫຼະ ມື້ອື່ນນະມ້າງໄດ້ເອື້ອຍໄດ໋ ເດີ. ໂດຍ. ບໍ່ແມ່ນວ່າເກັບແລ້ວນີ້ບໍ່ໄດ້ເຮັດຫຍັງນະ ມັນບໍ່ໄດ້ເດ້ເນາະ. ເອີ. ເກັບມ້ຽນໂລດ ເກັບມ້ຽນໂລດ ບໍ່ຕ້ອງນະ ລຸກໂລດ ຕະກູ້ໂລດ ລຸກຂຶ້ນມາພີ້. ເອີ ຕະເຢິງ ເມືອແລ້ວ. ລ່າມບໍ່? ອໍ ໂອເຄ ຈະໄປລູກ ອັນໄປບອກທາງອັນລ່າມເຮົາມາແດ່ລູກເດີ. ໂດຍ. ເນາະ ສາຍລ່າມນີ້ແຫຼະພີ່ນ້ອງ ເຮັດແນວໃດສະບາດນີ້ ເພາະວ່າລາວບໍ່ຮູ້ຫຍັງເລີຍພີ່ນ້ອງເອີຍ. ບໍ່ຕ້ອງຊີຣຽສ ບໍ່ຕ້ອງຊີຣຽສ ໃຈເຢັນໆ ຫາວິທີແກ້ຢູ່ ດຽວລໍທາງນ້ອງແນັດມາກ່ອນ. ເອົານ້ອງແນັດມາກ່ອນ. ໂອ້ຍເນາະ ເອົາ ມາພີ້ກ່ອນກໍໄດ້ ລົງມາພີ້ກ່ອນກໍໄດ້ລູກ ໄປ ລົງໄປລຸ່ມພຸ້ນກ່ອນກໍໄດ້ ໄປ. ເອົາລົງມາພີ້ກ່ອນ. ເອົາ ຢືນຢູ່ນີ້ລະ ຢືນຢູ່ນີ້ນີ້ຄືຫຍັງເກາະ ຕົວເຢິງບໍ່? ໂດຍ. ໃສນັ້ນ ອ້າຍເຈົ້າໄປໃສນະ ອ້າຍເຈົ້ານະ? ອ້າຍໄປຢູ່ພຸ້ນລະ. ຄືບໍ່ເອີ້ນລາວມານະ? ເອີ້ນແຕ່ລະ ຮະ? ຢ້ານ. ລາວຢ້ານ? ໂດຍ. ຢ້ານຫຍັງນະ? ອ້າຍຢ້ານຊະບໍ່? ໂດຍ. ເອົາແລ້ວອັນນີ້ ໂອ້ ນີ້ຂະໜາດກໍມ້າງໂຕນີ້ເລີຍມື້ນີ້ນະ ມ້າງໂຕນີ້ລະບັນໄດນີ້ຂຶ້ນໄປຫັ້ນກ່ອນ. ໂດຍ. ມື້ນີ້ຊິໄດ້ມ້າງຊຸດໃຫຍ່ໂຕນີ້ເນາະ. ມັນຕ້ອງມ້າງໄດ໋ລູກ ມັນຕ້ອງມ້າງອອກແລ້ວ ເພາະວ່າບາງເທື່ອວ່າຊິໄດ້ໃຫ້ປັບທີ່ດິນໂຕນີ້ໃຫ້ ປຸກເຮືອນມັນຈັ່ງງາມແດ່ຈັກໜ້ອຍຫັ້ນນະ. ມັນຕ້ອງເຄຍຫຼາຍຢ່າງ ມ້າງໂຕນີ້ແລ້ວກໍສວນຜັກຊຸມເຈົ້າອີກ ໂຕນັ້ນຕ້ອງຮື້ກ່ອນ ຫຼືວ່າບໍ່ໃຫ້ ຫຼືວ່າຊິປັບແຕ່ໂຕນີ້ແຖວນີ້ກໍໄດ້ ແຕ່ວ່າດິນນີ້ມັນບໍ່ພຽງພໍ ມັນຕ້ອງເອົາດິນຕົວພຸ້ນນະມາກວດມາພີ້ເດ້ ນີ້ ມັນປຸກເຮືອນມັນບໍ່ປັບ ມັນກໍບໍ່ງາມແລ້ວພີ່ນ້ອງ ເທື່ອມັນດິນມັນເຈີນມັນຫຍັງໃຄແດ່ ຕ້ອງຮື້ສວນຜັກສວນຫຍ້າເຈົ້າອອກໄປອີກຫັ້ນນະ. ເຄື່ອງຂອງກໍຍ້າຍໄປແລ້ວລະດັບໜຶ່ງພີ່ນ້ອງເນາະ ຍ້າຍໄປຂ້າງໆເຮືອນນີ້ແຫຼະ ເລັກໆນ້ອຍໆ ແຕ່ວ່າເລື່ອງເຮືອນຕົວນັ້ນນັ້ນ ເຮືອນຕູບຕົວນ້ອຍໆນັ້ນ ຕົວນ້ອຍໆນະ ຕົວນີ້ພີ່ນ້ອງເອີຍ ນອນນະນອນໄດ້ ແຕ່ວ່າໃຫ້ຍ້າຍເຄື່ອງຂອງຢູ່ໃນຫັ້ນລົງມານັ້ນ ເຂົາເຈົ້າວ່າບໍ່ໃຫ້ຍ້າຍ ເພາະວ່າມັນຜິດຮີດ ຖ້າຊິມ້າງອອກມາແລ້ວກໍຕ້ອງ ເວົ້າຂໍອະນຸຍາດນຳ ຕ້ອງແບບວ່າຂ້າໄກ່ຂ້າຫຍັງນະພີ່ນ້ອງ ຂຶ້ນໄປ ມີແຕ່ວ່າເອົາເຄື່ອງຂຶ້ນໄປຫັ້ນ ຄັນວ່າບໍ່ໄດ້ນອນກໍມ້າງເອົາຕົວນີ້ ປຸກຕູບເອົາເນາະ. ໂດຍ. ໃຜຈະຊິນຳພາມ້າງເຮືອນບາດນີ້ລູກ? ຮະ? ບໍ່ ໃຜຊິນຳພາມ້າງເຮືອນບາດນີ້? ອ້າຍລະ. ອ້າຍບໍ່? ໂດຍ. ຕ້ອງໃຫ້ອ້າຍເຈົ້າເດ້ມາມ້າງ. ໃສອ້າຍເຈົ້າຢູ່ບໍ່? ຢູ່. ໃສລາວຢູ່ໃສນະ? ພຸ້ນ. ໄປເອີ້ນລາວມາໄປ. ໂດຍ. ເພາະວ່າອ້າຍເຈົ້ານະຊິໄດ້ນຳພາມ້າງ ແລ້ວກໍອັນນີ້ ໄປເອີ້ນລາວມາໂລດ ບໍ່ຕ້ອງຢ້ານເດີ. ເອີ້ນລາວມາພີ້ລະ ເອີ້ນມາພີ້ລະ ມາຄຸຍກັນຢູ່ພີ້. ຄຸຍໃຫ້ຕົກແຕກ ໃຫ້ເຄຍໃຫ້ຮຽບຮ້ອຍແລ້ວ ມື້ນີ້ ມື້ອື່ນຈະໄດ້ມ້າງ ແລ້ວກໍເຮົາຊິໄດ້ ວຽກມັນຈຶ່ງຊິໄດ້ເດີນທາງຕໍ່ພີ່ນ້ອງເອີຍ. ແມ່ນເວົ້າແລ້ວ ຊິໄດ້ນີ້ແຫຼະ ນີ້ເຄຍໄມ້ເຄຍຫຍັງກໍມ້າງ ຄົນຢູ່ໃສກໍເອົາໄວ້ກ່ອນແຫຼະເນາະ. ເອົາ ລໍເບິ່ງຈັກໜ້ອຍກ່ອນ. ເອົາ ໂອເຄເນາະ. ເອົາ ມານີ້ກ່ອນ ຜູ້ນີ້ບໍ່ ອ້າຍເຈົ້ານະ? ໂດຍ. ເອົາ ສະບາຍດີທາງພີ່ນ້ອງກ່ອນ. ສະບາຍດີ. ຄັ້ງແລກເດ້ນີ້ເນາະ. ຄົນທີເທົ່າໃດເກາະ? ຄົນທີສອງບໍ່? ແມ່ນ. ຄົນແລກນັ້ນ ອັນ ອີກຜູ້ໜຶ່ງຫັ້ນແຫຼະເນາະ. ໂດຍ. ຜູ້ໜຶ່ງນະ ບໍ່ເຊີງເຫັນຢູ່ຕະກີ້ນັ້ນ ເອົາເຂົ້າມາໃຫ້ລາວ ລາວແບກຢູ່ກ່ອນໜ້າເນາະ. ຜູ້ນີ້ນະເຫັນຄັ້ງແລກ. ຈັກປີແລ້ວເຈົ້າ? 15 ປີ. 15 ປີ. ໂດຍໆໆ ເອົາ ມື້ນີ້ນີ້ລາວວ່າມີວຽກໃຫ້ເດີ. ເຈົ້າອາດຈະໄດ້ຮູ້ແນວຂ່າວດີແລ້ວເນາະລູກເນາະ ເພາະວ່າມີທາງພໍ່ລຸງເພິ່ນຊິຊ່ອຍເຮັດເຮືອນໃຫ້ຫຼັງໃໝ່ ໃຫ້ມັນດີກວ່ານີ້ແຫຼະ ມັນຢູ່. ແຕ່ບັດນີ້ ອັນ ບໍ່ແຊງນະ ຢາກໃຫ້ຊ່ອຍກັນ ຊ່ອຍກໍຄືໂຕນີ້ແຫຼະນະ ວ່າຢາກໃຫ້ຍ້າຍເຄື່ອງຂອງອອກໄປ ໄປເຮືອນໝ່ອງໃດກໍໄດ້ ໄປຊົນໄປພຸ້ນ ແລ້ວກໍໝ່ອງຫຼັບໝ່ອງນອນ ຖ້າວ່າເພິ່ນບໍ່ໃຫ້ຢູ່ ເພິ່ນກໍມ້າງໂຕນີ້ ແລ້ວເຮົາຈັ່ງເອົາເຮືອນໄປປຸກກະຕູບຢູ່ໃຫ້ແມ່ຢູ່ເນາະ. ເຂົ້າໃຈບໍ່ລູກ? ເຂົ້າໃຈ. ບັດນີ້ກໍເລີຍ ເຈົ້ານັ້ນເປັນຜູ້ຊາຍ ແລ້ວກໍໜ້າຈະໄດ້ຢູ່ ມ້າງເຮືອນນີ້ ໜ້າທີ່ຊຸມເຈົ້າໄດ້ບາດນີ້. ແລ້ວກະໃຜວ່າງນີ້ພີ່ນ້ອງ ຖ້າວ່າຈິດອາສາ ຖ້າວ່າເພິ່ນຢາກເຫັນດີນຳ ເພິ່ນມາມ້າງຊ່ອຍກໍເກັບຊ່ອຍກັນເນາະ. ນີ້ນະ ລະດັບແລກກໍມ້າງຊານໂຕນີ້ອອກກ່ອນ ມ້າງແລ້ວກໍຫາໝ່ອງຫ້ອງລຽງໄວ້ໄມ້ນີ້ ໄວ້ໂຊນພຸ້ນບໍ່ ຫຼືວ່າຊິໄວ້ໝ່ອງໃດ? ເພາະວ່າບາງເທື່ອໂຕນີ້ ອັນ ນ້າບ່າວອາດຈະໄດ້ເອົາລົດມາປັບທີ່ດິນໃຫ້ໃໝ່ເດ້ ປັບໃຫ້ມັນງາມ ແລ້ວມັນຈັ່ງປຸກເຮືອນມັນຈັ່ງໄດ້ເນາະ. ແມ່ນ. ອະນາຄົດນີ້ຈະວ່າລາວໄດ້ຢູ່ເຮືອນຫຼັງນີ້ຍັງບໍ່ຈັກພີ່ນ້ອງ. ເອົາຢູ່ພີ້ ອັນ ຫຍັງເກາະ ຂ້ອຍວ່າແຕ່ງເມຍນີ້ ເມຍມາຢູ່ເຮືອນແດ່ເນາະ. ຊື່ແນວໃດເກາະ ບໍ່ຊຽງລືມຖາມ. ບໍ່ຄືກັນ. ຊື່ເຈົ້ານະ ຊື່ຫຍັງ? ຊື່ນາ. ຊື່ນາ. ຫາເນາະ ມີແຕ່ຄົນຊື່ພາສາລາວເດີນີ້ເນາະ. ໂດຍ ມື້ອື່ນເດີລູກເດີ ມື້ອື່ນຈັ່ງມ້າງເນາະ. ມື້ນີ້ນັ້ນ ໃຫ້ເຄຍເຄື່ອງຂອງອອກໄປເບິດແລ້ວ. ມ້າງແລ້ວນີ້ ເຮົາຊິເອົາໄວ້ໃສ? ເຈົ້າຄິດວ່າໄມ້ນີ້ຊິເອົາລຽງໄວ້ໃສກ່ອນ? ຕັດເລີຍໄມ້ນີ້ ໄມ້ເຮືອນໂຕເຮົາມ້າງນີ້ ຊິເອົາລົງໃສ? ເຈົ້າຍ່າງມາເບິ່ງຢູ່ ເອົາລົງໝ່ອງໃດກ່ອນ? ໄວ້ເທິງພຸ້ນບໍ່? ແຕ່ວ່າເທິງພຸ້ນບັດມັນບັດເປັນດິນຊຸມເຈົ້າເນາະ ເພິ່ນກະ ດິນຂ້ອຍ ບັດດິນເຈົ້າບັດທັງເທື່ອບັດລາວວ່າເອົາມາປັບ ເອົາລົດມາປັບ ວ່າຢາກເອົາດິນຕົວເທິງພຸ້ນກວດລົງມາ ມັນຊິໄດ້ຍ້າຍໄມ້ອີກເດ້. ເທິງສຸດພຸ້ນເດ້ ດິນໃຜເທິງພຸ້ນນະ? ຂ້ອຍບໍ່ຮູ້. ຝາກນຳເຂົາເຈົ້າໄດ້ຢູ່ບໍ່? ຖາມເບິ່ງ. ຂ້ອຍ ຕົວນີ້ດິນຂ້ອຍ. ບໍ່ ຄັນວ່າດິນເຂົາເຈົ້າບໍ່ໄດ້ມີໝ່ອງ ມັນພ້ອມຊິໃຊ້ງານຫຍັງ ເອົາໄມ້ຕົວນີ້ໄປຝາກໄວ້ຫັ້ນກ່ອນໄດ້ ໄດ້ຢູ່ມັ້ງເນາະ. ເອົາມ້າງຕົວນີ້ຍ້າຍໄປພຸ້ນ ແລ້ວເວລາເຮົາປຸກ ເຮົາປັບໜ້າດິນແລ້ວຈັ່ງອັນນີ້ວ່າກັນ ມັນຈັ່ງບໍ່ຍ້າຍຫຼາຍເທື່ອນະ. ນ້ອງນາ ພີ່ນ້ອງເອີຍເນາະ. ໂອ້ ຊົງຜົມກໍເນາະ ຄັກດີນີ້. ເອົາ ມີແຕ່ວ່ານີ້ແຫຼະ ເຈົ້າກໍເບິ່ງນຳເດີລູກເດີ ມອບໜ້າທີ່ນີ້ໃຫ້ເຈົ້ານຳໄດ໋ບາດນີ້ ຊ່ອຍກັນ ແລ້ວກໍເປັນຄຸຖັງກະລະມັງພວກນີ້ແຫຼະ ໃນຊານພວກນີ້ ມ້າງອອກເນາະ. ອາຍບໍ່? ອາຍ. ຍັງອາຍຢູ່ພີ່ນ້ອງເອີຍ ເຂົ້າກ້ອງຄັ້ງແລກ. ໂອ້ຍເນາະ ຊ່ອຍກັນເນາະ ໂພດແລ້ວນີ້. ໄປ ທາງນັ້ນລະ ເບິ່ງນຳກັນ ບາດນີ້ຊິມ້າງຊານໂຕນີ້ກ່ອນບໍ່ ຫຼືວ່າແນວໃດບາດນີ້? ເອົາເຄື່ອງຂອງໄປກ່ອນ ວ່າຈັ່ງໃດກໍ ເງິນບ່າວກໍຊິຢູ່ນີ້ລະ ເບິ່ງນຳກັນເນາະ. ໄປ ດຽວຖາມກັບແມ່ເຈົ້າ ແລ້ວກໍເບິ່ງນຳກັນ. ໄປລູກໄປ ທາງນ້ອງດາລາ. ໄປປຶກສາກັນຊຸມເຈົ້າບາດນີ້ ມ້າງຊານກ່ອນບໍ່? ມ້າງໂຕນີ້ອອກກ່ອນ ແລ້ວຈັ່ງເອົາໂຕນີ້ໄວ້ ແລ້ວຈັ່ງກ່າຍຂຶ້ນໄປນີ້ ວ່າມື້ນີ້ມ້າງຊານກ່ອນ ມື້ອື່ນຈັ່ງມ້າງເຮືອນຫຼັງໃຫຍ່ເນາະ. ນີ້ໂຕນີ້ ລົງມາມ້າງໂຕນີ້ ມ້າງແລ້ວຂົນໄມ້ໄປໄວ້ພຸ້ນ. ໝ່ອງນອນນີ້ກໍນັ້ນຢູ່ດອກພີ່ນ້ອງເອີຍ ໄດ້ຢູ່ດອກ. ເກັບອອກ ໂຕໃດສຳຄັນນະ ເກັບໄວ້ໃນເຮືອນໃຫຍ່ກ່ອນກໍໄດ້ ເກັບເຂົ້າໄວ້ໃນພຸ້ນກ່ອນ ເກັບເຂົ້າໄວ້ ມາມ້າງໂຕນີ້ກ່ອນ ຂົນໄມ້ຂຶ້ນໄປໄວ້ໃນເທິງພຸ້ນ. ເອົ້າ ແນະນຳບອກນຳກັນຫັ້ນແຫຼະພີ່ນ້ອງເອີຍ ເຮັດແນວໃດ. ນ້ອງນາ ກຳລັງໂຍກຍ້າຍຢູ່. ໂຕນີ້ເອົາເຂົ້າໄປໃນລົດນີ້ ເຂົ້າໄປໃນເຮືອນພຸ້ນ ໂຕໃດສຳຄັນ. ເຈົ້າກໍນອນຢູ່ນີ້ລະວ່າແຕ່ລະມື້ ນອນຢູ່ນີ້ເນາະ. ໄປລູກ ເອົາເຂົ້າໄປໃນພຸ້ນລະ ເສື້ອຜ້າໜ້າແພ ແລ້ວກໍພາກັນລົງມາບາດນີ້. ຂົນເຂົ້າໄປໃນພຸ້ນລະກ່ອນ ແລ້ວຈັ່ງຍ້າຍມາອີກ. ມ້າງເອົາໂລດໂຕນີ້ນີ້. ເນາະ ເອົາ ພີ່ນ້ອງເນາະ ກະສິ່ງສັກສິດເນາະ ໃນບໍລິເວນເນາະ ເຈົ້າຖິ່ນເຈົ້າຖານ ບ້ານເຮືອນຊານລານແປ້ນ ກໍຂໍອະນຸຍາດຂໍອະໄພເດີເນາະ. ລູກຫຼານມາພ້ອມດ້ວຍທາງຜູ້ໃຫຍ່ໃຈບຸນເນາະ ເພິ່ນຊິສ້າງບ້ານເຮືອນຊານໃຫ້ ກະບອກຄຳບອກກ່າວທາງເຈົ້າທີ່ເຈົ້າທາງກ່ອນເນາະ. ບໍ່ໃຫ້ຖາມ ບໍ່ໃຫ້ນີ້ນຳກັນໄດ໋ເນາະ ມີແຕ່ໃຫ້ແນວດີໆໄດ໋. ອັນນີ້ຕາມຄວາມເຊື່ອໄດ໋ນີ້ພີ່ນ້ອງເນາະ ໃຫ້ເປີດຫູເປີດທາງ ໃຫ້ເປີດຮັບໂຊກເນາະ ໂຊກສຳລາບເບິ່ງນຳກັນ. ລົງມາບາດນີ້ ວ່າກໍລົງມາບາດນີ້ ລົງມາແລ້ວກໍມ້າງໂລດແລ້ວ ມ້າງແລ້ວກໍຈັ່ງເອົາມາໄລ່ກ້າຍຂຶ້ນໄປນີ້. ດື້ໄມ້ອອກມາແລ້ວກໍເອົາໄປໄວ້ໃສ ແລ້ວກໍຈັ່ງເອົາແປ້ນໃຫ້ຍັງບໍ່ລົງກ່ອນ ນ້ອງນາ. ນີ້ເອົາແປ້ນໂຕນີ້ດຶງອອກມາກ່ອນລູກ ແລ້ວຈັ່ງແກະໂຕນີ້ ດຽວມັນຊິຫຼຸດໃສ່. ຫັ້ນນະ ເພາະວ່າມັນບໍ່ໄດ້ຕອກຕະປູ ມີແຕ່ຈັບໃສ່ຊື່ໆເນາະ. ເອົາລົງໄວ້ນີ້ກ່ອນ ບໍ່ແລ້ວເຈົ້າຈັ່ງຍ້າຍໄປໝ່ອງໃໝ່ເດີ. ລົງມາໂລດ. ໂອ້ຍ ບໍ່ໄດ້ຕອກຕະປູ ງ່າຍຢູ່ ໂຈມໝອກໂຈມໝອກເລີຍ. ຄັນມີຕະປູນີ້ ເພິ່ນຍັງໄດ້ຄ້ອນຊິຕອກອີກນີ້ ຍາກອີກແລ້ວ. ເນາະ. ນະ ຊ່ອຍກັນ ຊ່ອຍກັນເນາະ. ຕົວນີ້ແລ້ວກໍຈັ່ງຮື້ອອກ ແລ້ວກໍຈັ່ງມື້ອື່ນຈັ່ງວ່າກັນຕົວນີ້. ລ້ຽງໄວ້ນີ້ແຫຼະ ມາລ້ຽງໄວ້ ບັດເຈົ້າວ່າງແລ້ວຈັ່ງຍົກຍ້າຍໄປໝ່ອງໃໝ່ກໍໄດ້ລູກເດີ. ຫາໝ່ອງໄວ້ ໝ່ອງທີ່ວ່າເຮົາບໍ່ຕ້ອງຍ້າຍອີກນະ. ຊ່ອຍກັນເດີເຮີ້ຍເນາະ. ງານນີ້ຕ້ອງຊ່ອຍກັນເດ້ ບໍ່ຊ່ອຍນີ້ບໍ່ລອດເດ້. ເອົາ ເບິ່ງເດີ ເບິ່ງເດີ. ເອົາລ້ຽງໄວ້ຫັ້ນລະ. ເອົາລ້ຽງໄວ້ນີ້ກ່ອນ ບໍ່ແລ້ວຈັ່ງຍົກຍ້າຍໄປໝ່ອງໃໝ່. ເອົາ ຮື້ອອກມາກ່ອນ. ຕົວນີ້ເດ້ ໂອ້ເນາະ ມັດເລິກອີ່ຫຼໍນີ້ ກ່ຽວ. ໂອ້ຍ ເຈົ້າຢອດ ເຈົ້າຢອດ. ເອົາຕົວນັ້ນລົງມາກ່ອນບໍ່ລູກ ແລ້ວຈັ່ງມາແກ້ຕົວນີ້. ມາລ້ຽງໄວ້ນີ້ແລ້ວ ບໍ່ແລ້ວຈັ່ງຍ້າຍໃໝ່. ເອົາ ເບິ່ງເດີ ເບິ່ງເດີ. ເອົາ ໃຫ້ອ້າຍເຈົ້າເອົາ. ຕິດບໍ່ ຕະປູບໍ່? ເອົາ ໂອເຄ ບາດນີ້ ເອົາ ໄດ້ແລ້ວ ເອົາລຽງກອງໄວ້ນີ້ກ່ອນ. ເອົາ ໄດ້ແລ້ວ ເບິ່ງເດີ ເບິ່ງເດີ. ໂອ້ ໂລ່ງເດ້ບາດນີ້. ເອົາ ໂອເຄ ບາດນີ້ໄດ້ແລ້ວ ບາດນີ້ມ້າງຕົວນັ້ນກ່ອນກໍໄດ້ ຕົວໃນພຸ້ນ. ແຜງໂຊລາເຊວນີ້ ຄັນບໍ່ຢາກມ້າງກໍມື້ອື່ນ ເອົາໄວ້ນີ້ກ່ອນ. ແກ້ນີ້ເນາະ ແກ້ເອົາໂລດ. ແກ້ໂລດແລ້ວນີ້ພີ່ເອີຍ ແກ້ຕົວນີ້ກໍໄດ້. ໄດ້ບໍ່? ໄດ້ບໍ່? ນາ ໃຊ້ອັນນີ້ມັດນະ ບໍ່ມີຕະປູ. ໃສ? ບໍ່ມີຕະປູເລີຍ. ຮະ ມີຕະປູ ບໍ່ມີເນາະ. ເຮັດໃກ້ຄາດແລ້ວກໍຍົກອອກໂລດໄດ້. ເອົາ ເກັບໝອກຕົວໃດມັນອັນນັ້ນກັນ. ເອົາ ເອົາລະ ດຽວຈັ່ງຫາໝ່ອງຍ້າຍໝ່ອງໃໝ່ເດີ ເດີ. ຫາຍ້າຍເອົາໄປໝ່ອງໃໝ່ ເພາະວ່າໝ່ອງນີ້ອາດຈະໄດ້ເອົາລົດມາປັບຂີ້ດິນ. ຕົວນີ້ຍ້າຍເອົາໄປໄວ້ໝ່ອງທີ່ເທິງພຸ້ນກໍໄດ້ພຸ້ນ ໝ່ອງກົກໝ່ອງມຸດພຸ້ນ. ຍ້າຍໄປພຸ້ນກໍໄດ້ເດີ. ຍ້າຍໄປພຸ້ນ. ເອົາເກັບໄວ້ລູກເດັກ ເອົາເກັບໄວ້ດີໆເດ້ ຖິ້ມມົ້ວບໍ່ໄດ້ ດຽວຊິຢຽບ. ເອົາຊິນ້ອງນາ ຄວາຍລັກໄວ້ເດ້ລູກ ຄວາຍລັກໂລດ ຄວາຍເລີຍ ຫັກໂລດ ລັກມັນນະ ດຽວໃຫ້ມັນຫຼຸດໂລດ ໃຫ້ມັນຫຼຸດຫຍັງມັນໂລດ. ເຢີມຫັ້ນແຫຼະບາດນີ້ ໂຈມຢູ່ຫາບາດນີ້ ຫຼຸດອອກບໍ່? ເອົາ ມື້ນີ້ມ້າງຕົວນີ້ກ່ອນ ມື້ນີ້ເນາະ. ດຽວມື້ນີ້ນັ້ນຈັ່ງຍ້າຍເຄື່ອງຂອງອອກໄປ ແລ້ວຈັ່ງບືນຈັ່ງມ້າງ. ບໍ່ພໍຊົ່ວໂມງດອກນີ້ກໍພີ່ນ້ອງ ມ້າງຝາມ້າງຫຍັງບອມບອມອອກແລ້ວກໍ ມັນ ມັນຊິຍາກຕອນເກັບພີ້ແຫຼະ. ໂອເຄ ອ່ະ ເບິ່ງເດີ ຫົວກັນເດີ. ເອົາ ໄດ້ແລ້ວ ບາດນີ້ເອົາບັນໄດມາພີ້ ບາດນີ້ ລາລາ ບັນໄດມາກ່າຍນີ້ ຂຶ້ນໂລດ ເຖິງບໍ່? ເຖິງບໍ່? ບັດບໍ່ແລ້ວເຈົ້າຍ້າຍໄປພຸ້ນນະລູກເດີ ໝ່ອງກົກມັນພຸ້ນກໍໄດ້ເດີ ເອົາຍ້າຍຂຶ້ນໄປພຸ້ນແຫຼະ ເພາະວ່າເວລາມ້າງເບິດນີ້ກໍຕ້ອງຍ້າຍເບິດຫັ້ນນະ. ມາຊະ ເອົາໄປເລີຍກໍໄດ້ເນາະ ຄ່ອຍໄປລຽງພຸ້ນແຫຼະ ໄມ້ຮົ່ມໝ່ອງກົກໝາກມີ້ພຸ້ນ ຊ່ອຍກັນ ໄດ້ບໍ່ທາງນັ້ນນະ? ເອີ ຫັ້ນເດ້ ດຽວກ່າຍຂຶ້ນອັນນັ້ນນະ ທີນີ້ດຽວຈັ່ງມ້າງກໍໄດ້ ອັນນີ້ນະ ຈັ່ງຄ່ອຍແກ້ ແກ້ເອົາໄວ້ແຕ່ຫຼັກຫັ້ນ ເອົາໄວ້ໂຊລາເຊວກ່ອນ ໃຫ້ລາວມາລຽງໄວ້ພີ້ແຫຼະ ໄປ. ເອົາລະ ຝາກໄວ້ຫັ້ນກ່ອນ ສາມອັນນີ້ພີ່ນ້ອງເອີຍ. ໄປ ໂອ້ ງົວກໍເນາະ ໂຫດແທ້ນີ້ ຕຸ້ຍລໍ້ນີ້ ຮະ ເອົາ ອັນນີ້ແຫຼະ ລ້ຽງໄວ້ຮົ່ມນີ້ແຫຼະລູກ ໄວ້ຮົ່ມນີ້ກໍໄດ້. ໂອ້ ຮົ່ມນີ້ບາງເທື່ອມີຕຽງ ມານັ່ງກິນເຂົ້າກິນນ້ຳນີ້ກໍໄດ້ເດ້ນີ້. ໂອ້ ຄັກໆ ນີ້ເນາະ. ເອົາ ພາກັນຄ່ອຍເຮັດລູກເດີ. ມື້ອື່ນພີ່ນ້ອງເນາະ ດຽວຊິໄດ້ຮື້ລ້າງໂຕນີ້ເນາະ ເພາະວ່າບໍ່ແລ້ວກໍຕ້ອງໃຫ້ແລ້ວລະພີ່ນ້ອງເນາະ. ເຮົາຊິໄດ້ເຮັດວຽກໄປຕາມຂັ້ນຕອນ. ມັນຄາໂຕນີ້ມັນກໍໄປໃສບໍ່ໄດ້ ຈອດເຊີເລີຢູ່ເດ້ພີ່ນ້ອງເນາະ. ເອົາ ດຽວຂ້ອຍຍ້າຍໂຕນັ້ນມາແລ້ວ ແລ້ວກໍຈັ່ງເຄຍເຄື່ອງຂອງເດີ ເດີ ໂດຍ ເຄື່ອງຂອງເອົາໄປໄວ້ໃນກະຕູບເຮືອນຫຼັງນ້ອຍພຸ້ນແຫຼະເດີ. ໂດຍ ໄປເນາະ. ເອົາ ພີ່ນ້ອງເອີຍ ກະພູດຄຸຍ ແລ້ວກະໃຫ້ຄຳແນະນຳທາງຄອບຄົວເພິ່ນ ເພາະວ່າໜຶ່ງມາກໍເລື່ອງພາສາແດ່ເນາະ ແລ້ວກະໜຶ່ງມາເລື່ອງກ່ອນກະຈະເຮັດວຽກຫຍັງຕ້ອງໃຫ້ຄຳແນະນຳ ຕ້ອງເຂົ້າອົກເຂົ້າໃຈນຳກັນເນາະພີ່ນ້ອງເອີຍ. ວ່າທາງຄອບຄົວເຂົາເຈົ້າກໍຍັງບໍ່ເຄີຍເຮັດແບບນີ້ຈັກເທື່ອ. ແຕ່ວ່າທາງນ້ອງນານີ້ ໂອ້ ມີແວວໄດ໋ນີ້ ນ້ອງຄົນນີ້ພີ່ນ້ອງເນາະ. ຄືຢູ່ພີ່ນ້ອງເນາະ ພວກເນາະ ຄ່ອຍເຮັດໄປລະເດີ ແລ້ວວຽກໂຕນີ້ແລ້ວກໍຈັ່ງຍົກຍ້າຍເຄື່ອງຂອງຕໍ່ນັ້ນຂຶ້ນໄປກະຕູບເຮືອນໂຕນັ້ນເນາະ. ອ່ະ ມື້ອື່ນເຮົາຊິໄດ້ມ້າງໂຕນີ້. ໄປ ເອົາລະພີ່ນ້ອງເນາະ ຄລິບນີ້ກໍພູດຄຸຍນຳກັນເນາະ ດຽວຕິດຕາມຮັບຊົມເບິ່ງນຳກັນ ຂັ້ນຕອນຕໍ່ໄປເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນພຽງເທົ່ານີ້ເນາະ ພົບເຈີກັນໃນຄລິບໜ້າເນາະ. ຍັງບໍ່ທັນໄດ້ກັບດອກພີ່ນ້ອງເນາະ ດຽວຊິໄປພຸ້ນແຫຼະພີ່ນ້ອງ ທາງບ້ານນ້ອງລາມກ່ອນເນາະ ເພາະວ່າມີພີ່ນ້ອງ FC ກໍຢາກຮັບຢາກຊົມ ເບິ່ງບ້ານເຮືອນຊານຂອງທາງນ້ອງລາມແດ່ວ່າຊັ້ນເນາະ ເປັນແນວໃດເດ້ວ່າຊັ້ນເນາະ. ທາງນ້ອງເພິ່ນຫາກະມາແຕ່ວຽກກີ້ນີ້ພີ່ນ້ອງເອີຍເນາະ ດຽວຈັ່ງພ່ວງໄປຢ້ຽມຢາມ ແລ້ວກໍຈັ່ງພ່ວງມານຳກັນຢູ່ນີ້ອີກເນາະພີ່ນ້ອງເນາະ. ລາພີ່ລານ້ອງໄປກ່ອນ ບາຍບາຍພີ່ນ້ອງເດີເນາະ ສະບາຍດີ.